າບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ ນາງ ກໍຄລິບທີສອງໄປເບິ່ງ ທາງບ່າວມອດເພິ່ນຊິຂຸດອັນນີ້ ຂຸດນ້ຳສ້າງ ຂຸດອັນຫ້ອງນ້ຳ. ເມຍກໍເປັນຄົນຢືນໃຫ້ກຳລັງໃຈພີ່ນ້ອງເອີຍ. ໃນໃຈເມຍເດ ເບິ່ງ ຢາກຫອມແກ້ມຜົວເດ້ບາດນີ້ ຜົວມີແຮງເທົ່າໃດ. ຄົນກຳລັງອັນນັ້ນ ຄົນກຳລັງແຂງແຮງ ຮ່າງກາຍລາວນີ້ ເບິ່ງ ຂ້ອຍຊິລອງເບິ່ງ ເຕັມຊ້ອນແລ້ວແບບນີ້ຈັກໜ້ອຍ. ປ່ອຍເດ້. ໂອ້ ກຳລັງຄ້າຍໆກັນເລີຍເດ້ເນາະ. ຄ້າຍກັບນ້ອງເນາະ ອ້າຍກັບນ້ອງ. ອ້າຍກັບນ້ອງ ການເຮັດນີ້ຕ້ອງໄວແບບນີ້. ປ່ຽນແຕ່ຕົວ ອ ເປັນຕົວ ດ ຊື່ໆໄດ໋ນີ້ ປ່ຽນແຕ່ຕົວ ຍ ເປັນຕົວ ດ ຊື່ໆໄດ໋ນີ້ ລະດຽວກັນເລີຍ. ບໍ່ແມ່ນ ໄວແຮງຂ້ອຍນະ ໄວແຮງ. ພຸ້ນແຫຼະ ບໍ່ ເຮີ້ຍ ມາພີ້ເຮີ້ຍ ໃຫ້ລາວເຮັດ. ມາພີ້ເຮີ້ຍ ໃຫ້ລາວເຮັດ. ເອົ້າ ລາວກໍເມື່ອຍຜູ້ດຽວແລ້ວ. ອັນນີ້ມີໜໍ່ ລາວກໍເມື່ອຍຜູ້ດຽວລະ. ອັນນັ້ນຮາກຫຍັງ ຮາກກ້ວຍບໍ່? ຮຽບຮ້ອຍ ລຸຍຕໍ່ບາດນີ້. ເອົ້າ ໄອ້ໂອຍໄປໃສ? ອອກເຂົ້າໃນບ້ານ. ຄົບແລ້ວນະ. ໂດຍ ໂດຍ ສະບາຍດີ. ນາງສອນດີມາກ. ເບິ່ງເດືອນໜ້າເດີ ອັນຢູທູບເຈົ້ານະ. ເດືອນໜ້າ ເພາະວ່າມັນເລີຍເວລາເດ້ ເຮົາກອກເລີຍເວລາ ປົກກະຕິມັນຊິ 21 22 ເນາະ. ມັນຄືວ່າແຈ້ງຊຳລະແມ່ນບໍ່? ຍັງບໍ່ທັນອອກນະແມ່. ແຈ້ງຊຳລະແລ້ວບໍ່? ແມ່ນ. ຖ້າແຈ້ງຊຳລະແລ້ວມັນເຂົ້າ ຍັງບໍ່ເຂົ້າ ແຕ່ມື້ນີ້ແຫຼະວ່າຊິເຂົ້າໄປເບິ່ງ ມັນຫາກຍັງເບິ່ງບໍ່ໄດ້ ເພາະວ່າມັນບໍ່ມີສັນຍານ. ຮະ? ໂອ້ ເພາະວ່າຄັນມັນແຈ້ງຊຳລະແລ້ວບໍ່ເກີນສີ່ຫ້າມື້ນະ. ແມ່ນ ບ່າວລາວລາວກໍເວົ້າແບບນັ້ນແຫຼະ ບໍ່ເກີນສີ່ຫ້າມື້ລາວເວົ້າ. ແມ່ນ. ເພາະວ່າມັນບໍ່ມີສັນຍານເລີຍ ຫຼັກ 5 ຫຼັກ 7 ຫະ. ໂດຍ ເພາະວ່າເບົາລີເຮັດບໍ່ເຄີຍຜິດພາດນະ ອັນໃດຢ່າງໜຶ່ງເປັນແຮງ ເປັນແຮງ ແກ້ໄຂໄດ້ ເບິ່ມບຳເບິ່ມບຳ. ຂວດດຽວ ໂອ້ຍ ກິນຮຽບຮ້ອຍ ບໍ່ອີ່ມ. ນັບໃສ່ຜູ້ລະຊ້ອນນີ້ກໍແລ້ວ ແລ້ວຂຸມນີ້ ບ່າວແອນໄດ້ສອງຊ້ອນ. ບໍ່ ແມ່ນ ຕ່າງໃຫ້ນ້ອງເພິ່ນອອກກຳລັງກາຍເດີ. ແມ່ນ ນ້ອງແຕ່ໄດ້ສອງຊ້ອນ ເຈັດພຸ້ນແຫຼະນ້ອງແຕ່ ແປດເລີຍ. ນ້ອງບອຍນີ້ 80 ຊ້ອນ. ແມ່ນ ແມ່ນ. ບໍ່ ນ້ອງແຕ່ລ້ຽງປາ ໃຊ່ ກາງໜອງໄວ້ນີ້. ລູກຍຸງ ລູກຍຸງອີ່ຫຼີແລ້ວນັ້ນ. ປາ ເປັນໄດບໍ່ແອນ ອັນ ແຕ່ວ່າມີໂຄງການແນວໃດ ອັນເລື່ອງອັນຫ້ອງນ້ຳຫ້ອງໃນ ບໍ່ມີ FC ຄອມເມັນມາວ່າແນວໃດບໍ່? ເພິ່ນກໍວ່າດີແລ້ວ ບາງຄົນກໍວ່າເຮັດຢູ່ເຮືອນຄົວ ບາງຄົນກໍວ່າເຮັດຢູ່ນອກດີແລ້ວ ອັນນັ້ນມັນກໍ ຫຼາຍຮູບແບບເນາະ. ຫຼາຍຮູບແບບ ແລ້ວແຕ່ຜູ້ມັກບໍ່? ແລ້ວແຕ່ຜູ້ມັກ ອັນນີ້ເຮົາກໍຄິດເຫັນຄວາມສະດວກ ຫຼາຍໆຄົນມາ ມັນກໍສະດວກສະບາຍກວ່າກັນຫັ້ນນະ. ເຮັດວັນນີ້ບໍ່ ຕົກລົງນະ ຕາມທີ່ ພີ້ໄດ໋ພີ້ ພຸ້ນ ພຸ້ນ. ເອົ້າ ແລ້ວແຕ່ບ່າວຈິດກັບຜູ້ໃຫຍ່ວາງແຜນເລີຍແລ້ວກັນ. ໂອ້ ຈັດໄປ ຈັດໄປ. ບ່າວຈິດເພິ່ນວາງແຜນໃຫ້ພຸ້ນ. ເພາະວ່າບ່າວລີກໍອອກຄວາມຄິດເຫັນໃຫ້ນະ ວານນີ້ນະ ເພາະເພິ່ນຖາມ ເຮົາກໍຕ້ອງອອກຄວາມຄິດເຫັນເນາະ ໃນມຸມມອງຂອງເຮົາ ວ່າເຮັດໄວ້ ລາງເທື່ອອ້າຍລາວປຸກຕູບປຸກຜາຢູ່ນີ້ ສົມມຸດວ່າບໍ່ໄດ້ ບໍ່ຜ່ານຫ້ອງຄົວຫ້ອງຫຍັງ. ອັນນີ້ບໍ່ ເຈົ້າເອົາສະກຸດອັນນັ້ນມາຕັ້ງໃຫ້ເດ້. ຊື້ລົດກະບະເປັນຄັນ ບໍ່ຢາກຊື້ຄັນເກົ່າ. ທີແລກເອົາວ່າຊິເຮັດອັນນີ້ເນາະ ຊິເຮັດຕິດກັບເຮືອນຄົວບໍ? ເມື່ອຍແລ້ວບໍ່? ໂອ້ ລົງມືເອງເນາະບາດນີ້ ເອົ້າ. ໄວແທ້. ບໍ່ແອນຈະຊວນ ຜູ້ສາວເພິ່ນມາບາດນີ້. ປ້າ ມາ ສາວບໍ່ໂອຍບໍ່? ແມ່ນ. ເອີຍ ສາວບໍ່ໂອຍມາ. ຜູ້ສາວນ້ອງຈິບ ແມ່ນ ພວກສາວເອື້ອຍນາງມານຳແມ່ນະ. ຊິໄປໃສ? ໜ້າຂາວເປັນແວ່ນແທ້ນາງ. ສະບາຍດີ ໄປກິນເຂົ້າປຽກ. ສາວສອງ ໄປໃສເກາະ? ໄປກິນເຂົ້າປຽກ. ປ້າ ພາກັນໄປກິນເຂົ້າປຽກ. ໃກ້ຈະໄດ້ລູກເຂີຍແລ້ວເດ້ນີ້. ໄດ້ສາວ ເພິ່ນໄປແບ່ງຮຽນເນາະມື້ນີ້. ບໍ່ແອນເກັ່ງ ໄຄກວ່າຊວນຢູ່. ເຂົ້າເກັ່ງກວ່ານີ້ ມາເງິນຊິໄປຊື້ຮ້ອຍມາໃຫ້ນີ້. ເຮີ້ຍ ດີຫຼາຍ. ຂະຍອງບໍ່? ບໍ່ແລ້ວ ດຽວເງິນໄປຊື້ຮ້ອຍມາເຈົ້າ ມັນຈັ່ງ ຂ້ອຍຫາບໍ່ຂຸດເລິກໄດ້ຈັກໜ້ອຍວ່າ ນ້ອງບອຍກໍບອກໂອ້ຍວ່າ ຂຸດເລິກຫຍັງ ຂ້ອຍຢາກຂຸດ ມັນຢາກຂຸດວ່າ. ຈັດໂລດ ຈັດໂລດ ບໍ່ມີຜູ້ວ່າແບບນັ້ນດອກເນາະ ນ້ອງບອຍ. ມີແຕ່ຍິນດີນຳບໍ່? ເຈົ້າບໍ່ວ່າບໍ່ແບບນັ້ນນະ. ຈັກໜ້ອຍວ່າບ່າວບອດວ່າ ຂ້ອຍບໍ່ທັນຂຸດ ຂຸດເບິດ. ສິ່ງທຸກຢ່າງມັນຕ້ອງແບ່ງປັນກັນເດ້. ໂອ້ ທາງນີ້ຄືແຂງ ທາງນີ້ຄືອ່ອນວະ. ເອົາ ໂອ້ ຝົນຫາກະຕົກໃສ່ສອງເທື່ອດີເດ້ນີ້ເນາະ. ຊັ້ນ ໂອ້ຍ ຂຸດກໍບໍ່ໄດ້ ເຂົາວ່າ ກະຝົນບໍ່ຕົກສອງຮອບນີ້ຫາ. ແມ່ນແລະ ແຂງຂະໜາດຂຸດເຮັດເສົາເຮືອນຄົວຖືຍັງລອກນ້ຳເອົາ. ໂອ້ ແຂງແຮງໃດ໋ ກະຝົນບໍ່ຕົກ. ແຂງ ສ່ຳດິນໂຄນເນາະ. ໂອ້ ທາງນັ້ນນະ ພາກັນມຸງ ພາກັນໄປເຮັດຕູບຢູ່ພຸ້ນບໍ່? ພາກັນເຮັດຕູບຢູ່ພຸ້ນບໍ່ ທາງນັ້ນຫະ? ເພິ່ນຊິເຮັດເຮືອນໃຫ້ຍາຍເພິ່ນເນາະ ເພິ່ນຊິນັ້ນ. ໂອ້ ເພິ່ນມາເຮັດເຮືອນໃຫ້ແລ້ວເນາະ. ໂດຍ ສະບາຍ. ໂດຍ ໂດຍ ໂດຍ. ສັກຢາພຸ້ນຊະນາງເອີຍ. ສັກຢາເປັນຫຍັງ? ເປັນເມື່ອຍເປັນອິ້ນ ເຂົາຍ່າງບໍ່ໄດ້ກໍລອຍ. ອ້າວ ບໍ່ໄປບໍ່? ເປັນລອຍວ່າຕິ? ອ້າວ ມັນລອຍ. ເຈົ້າເຫັນບໍ່ ແຕ່ເກົ່າ? ຢູ່ແຕ່ເກົ່າຄືວ່າເຫັນຍ່າງດຸຂະໜາດ ຄືເຫັນພາຍກະຕ່າຍຍ່າງດຸຂະໜາດເລີຍແຕ່ເກົ່າຫະ. ເວົ້າລາວຈົນລາວເວົ້າ ພັກຜ່ອນແດ່. ເອົາ ໄປ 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 ໄປສັກຫືດສັກຢາ. ຍາຍລາວໄປສັກຢາ ພີ່ນ້ອງ ລາວວ່າລາວເປັນລອຍ. ຍົກຄືວ່າເຫັນຍ່າງວັບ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 ໄປຊື່. ເປັນໄດ້ຈັກມື້ແລ້ວ ເປັນລອຍ? ໂອ້ ເຕີບແດ່ລະໄດ໋ ມັນແຮງມາແຕ່ລະມື້ລະມື້ນະ. ບໍ່? ແຮງເຂົ້າແຕ່ລະມື້. ເປັນເມື່ອຍ. ໂຍ ເຮົາກໍເຫັນເຈົ້າຍ່າງໄປເລື້ອຍໆ ເຮົາກໍວ່າ ເອົ້າ ຍ່າງໄປຊື່ໆໄດ໋ ຍ່າງມາບ້ານນ້ອຍສາມສີ່ເທື່ອເຊົາໄດ໋. ກັບຂ້ອຍເຈັບອັນນີ້ ເປັນນຳຂ້ອຍພາຍຫຼາຍອັນນີ້. ຄືເຫັນແຕ່ພາຍກະຕ່າວ່າ ອ້າວ ໄປອີກແລ້ວ ຍາຍນີ້ໄປທາງໃດວະ? ກະຕ່າມັນມີກະເປົາສຳມະໂນໄປສັ່ງເຕັມຢູ່ຮ້ານ ອັນນັ້ນກະເປົາອັນນັ້ນແຫຼະ ແຕ່ກະຕ່າຮ້ານບໍ່ແມ່ນພຽງໃດ. ໄປແລ້ວບັດວ່າເຮັດໄປ ອ້າວ ໄປຫາໜໍ່ໄມ້ອີກແລ້ວ ບັດວ່າ ແລ້ວຄືວ່າເຮັດໄປຄູ່ມື້ຄູ່ມື້ ກໍໄດ້ວ່າບໍ່ໄດ້ເປັນຫຍັງຊະດອກ. ແມ່ນ. ຊິໄປ ຂ້ອຍຫິວໜັກ. ລາວຊິເອົາໄປສັກຢາໃຊ່ ອັນນີ້ໄປສັກສຸກສາລາບໍ່? ສັກຄລີນິກອັນນີ້ວະ ສັກຄລີນິກ. ຫຼືວ່າໄປໃສດີ ຄລີນິກທ້າວຫວຽດ ບ້ານແກ້ງແຮດ. ໃຊ່ ຄລີນິກທ້າວຫວຽດ ບ້ານແກ້ງແຮດ. ມີແລ້ວບໍ່ຫວຽດ? ຮະ? ມີ. ມີໃຊ່ບໍ່? ຄົນນິຍົມຫຼາຍເດ້. ມັນກໍບໍ່ແພງເທົ່ານັ້ນ. ບໍ່ແມ່ນທາງໂຄ້ງອັນນີ້ບໍ່? ນັ້ນແຫຼະ. ມັນບໍ່ຮອດ ມັນຢູ່ທາງໂຄ້ງອັນນີ້. ທາງໂຄ້ງຫັ້ນແຫຼະ. ທາງໂຄ້ງອັນເຮືອນອັນລຸງອັນນີ້ນີ້. ພາກໂຮງງານນັ້ນລະ. ພາກໂຮງງານໃຊ່. ພາກໂຮງງານນ້ຳດື່ມ. ຂ້ອຍເຄີຍໄປນະ ໄປສັກສອງສາມເທື່ອ. ເຮືອນອີຕາຊາຍແດນອັນນີ້. ນັ້ນແລ້ວ. ຫຼືວ່າຊິໄປອັນນີ້ບໍ່ ສຸກສາລາບໍ່? ຈັ່ງວ່ານັ້ນເດ້. ແລ້ວແຕ່ບ່າວວຽງພາໄປ ແລ້ວແຕ່ເພິ່ນພາໄປ. ເພິ່ນບອກໃຫ້ພາໄປສັກຫືດສັກຢາ. ຂ້ອຍຫິວນ້ຳກໍບໍ່ໄດ້. ຂ້ອຍລອຍຫຍັງວ່າ ຂ້ອຍໄປໃສຕາຂ້ອຍກໍບໍ່ຢາກເຫັນນີ້. ມັນຂ້ອຍໃສ່ແວ່ນຂະຫຍາຍນະ. ອາຍຄັນໃສ່ຫຼາຍກໍໄດ້. ໄປໃສແລ້ວຫຼານ? ສວນດິນໄດ້ຊ່ວຍ. ຕິດບ່າວວຽງຫັ້ນເດ້. ຕິດໄດ້ບ່າວວຽງ. ຊວນລາວກໍໄປສັກຢາ. ຊວນໄປສັກຢາ. ສັກຢາບຳລຸງດອກ. ຂ້ອຍກໍຢາວິຕາມິນນະ ກັບເບົາລີບອກໃຫ້ຊື້ຢາປະດົງແດ່ມາໄວ້ກິນ. ເບົາລາວເມືອມື້ແຕ່ຄືນນີ້ ຕອນຂ້ອຍນຳກະທິງ. ເບາະ ລາວມາຫາເຈົ້າເບາະ? ບໍ່ ມາຫາຢູ່ນີ້ ລາວຊິມາພຽງຂ້ອຍນີ້ ຫານາງແຕ. ລາວເມືອເດິກ 7 ໂມງ ລາວມາຄືນນີ້ຮະ. ລົດລາວລະເຂົ້າມາ ຕອນຂ້ອຍຍ່າງເຫັນກະທິງບໍ່ຮະ? ບໍ່ ກ່ອນຫັ້ນບໍ່ທັນມາຕອນນະ. ລາວມາມືດເນາະ. ລາວມາມືດ. ກາງເວັນລາວກໍມາ ລາວເອົາລົດໃຫຍ່ມາ ກາງຄືນລາວກໍມາ. ໂດຍ. ອ້າຍສະບາຍດີດູຫະລູກ. ສະບາຍດີ ສະບາຍດີ ໂອ້ຍ ແມ່ນາງ ນົບແມ່ນາງ. ສະບາຍດີເດ້ລູກຫຼ້າ. ສະບາຍດີ ສະບາຍດີ ສະບາຍດີໄວ້. ການຮຽນຖິ້ງນະ. ເວົ້າມ່ອນບອກແນວໃດ? ສະບາຍດີ ໂດຍ ໄຄແນ່ດຽວນີ້. ເຈົ້າເທືອງມານອນພີ້ແລ້ວບໍ່ບັດນີ້? ລູກມານອນມື້ນີ້ຕິ ເທືອງຊິມາ ເທືອງໄປຖອນເງິນຕິ ໃຫ້ໃບຕາດິນ. 4 ລ້ານປາຍບໍ່ມັນວ່າ. ຍັງບໍ່ໄດ້ຈ່າຍຄ່າໃບຕາດິນບໍ່? ແມ່ນ. ແມ່ເຖົ້າວ່າໃຫ້ໄປຖອນເງິນກໍເດີວ່າ ນັ້ນເບິ່ງເດັກນ້ອຍນະ ກໍບໍ່ໄດ້ໄປໃສເດ້ ລູກບໍ່ມານອນພີ້? ລູກມານອນຄືນ ເພິ່ນຍັງບໍ່ໄດ້ມາ ມາມື້ນີ້ເນາະ ມື້ນີ້ແລ້ວ ຫຼາຍໄປຫຼາຍເທື່ອ 4 ລ້ານມື້ນີ້ ຊາກັນຮູ້ເສີ 4 ລ້ານປາຍ ແຕ່ມັນ 4 ລ້ານ 3 ເອົາກໍຖອນເອົາປານນັ້ນແຫຼະມັນວ່າ ລູກມາແລ້ວເນາະ ແຕ່ພຸ້ນ ມາແລ້ວ ແຕ່ເພິ່ນໄປຫາເງິນຈັກໄດ້ເທົ່າໃດເນາະ ເຮົາກໍບໍ່ໄດ້ອັນນັ້ນ ບໍ່ເຫັນກັນຄືວ່າ ອັນນີ້ເຂົ້າເຕັມ ລູກມັນເບິດລະ ບໍ່ ຖາມຜູ້ໃຫຍ່ແຫຼະ ເດັກນ້ອຍ ມັນຍັງຮູ້ ເຂົາຍັງຮູ້ ເອົາມາເອົາໃຫ້ແມ່ເງິນ ພໍໄດ້ໃຊ້ນຳລູກແຫຼະ ໂອ້ຍ ມັນກໍໄປຕັດຜົມກໍ ແມ່ເຮົາຂໍເງິນຕັດຜົມວ່າ ໂອ້ຍ ພັງຄວາມອີ່ຫຼີ ຄັນລູກບໍ່ເປັນລູກ ມັນກໍແຮງເຕັກແລ້ວ ແມ່ຊິເຮັດໄດ້ ຊິຢູ່ນຳ ເຮົານີ້ແລ້ວ ອັນນີ້ເພິ່ນຊະແລ້ວ ເພິ່ນຊິເຮັດເຮືອນ ຊິຍົກອັນນີ້ຂຶ້ນເນາະ ເພິ່ນເອົາດິນອັນນີ້ຊະເລີຍ ໃຫ້ມັນພຽງ ຊະໄປໃຫ້ມັນພຽງແລ້ວກະ ນັ້ນລະເພິ່ນໄວ້ໄປຊັ້ນ ບໍ່ຮູ້ວ່າຖອກເສົາ ນັ້ນແມ່ນຖອກເສົາ ໂຕນີ້ລະຊະໄປໄປຊີ້ ກະດີແລ້ວ ຈັກໜ້ອຍກະເກີນນັ້ນກະແລ້ວແຫຼະ ປຽກບໍ່ໄດ້ຫັ້ນເດ້ ຂ້ອຍໄປຕາກບ່ອນຂ້ອຍລະເພິ່ນມ່ວນ ບໍ່ ລົມພັດບໍ່ຄືນນີ້ຫະ ບໍ່ຮູ້ ຝົນສາດ ຂ້ອຍເມື່ອຍແຮງ ເທິງຫົວເທິງສະແລ້ວວະ ບໍ່ ຕື່ນມາປຽກເບິດຂ້າງມຸງຂ້າງຫາງ ເມື່ອຍ ເຮັດໄດ້ຊະ ຝົນແຮງກະບໍ່ແຮງ ແຕ່ມັນຫາກລົມແຮງຄືນນີ້ຫະ ຂ້ອຍບໍ່ຈັກຮອດຮູ້ເມື່ອຮອດລົມຄືນນີ້ ຂ້ອຍເມື່ອຍ ຍ່າງຫຼົບໄປຫຼົບມາຫາກະພໍແຮງເລີຍ ຈຸຂ້ອຍຫັ້ນຝົນຕົກຫາກຳລັງຂີ້ສະລ່ຳແລ້ວ ເຮົາບໍ່ໄດ້ນອນຊ້ຳ ເພາະວ່າ ມັນນອນແລ້ວເມື່ອຍແຮງ ລົມແຮງເດ້ຊະ ລົມບໍ່ຄືນນີ້ ຂ້ອຍບໍ່ຮູ້ເມື່ອ ລົມແຮງ ໃນເຮືອນຫັ້ນກະປຽກຄືກັນ ແບບວ່າອັນມັນສາດເຂົ້າໃນອັນປ່ອງອຽມເດ້ ມັນລົມແຮງ ມັນກະປຽກໂລດແຫຼະ ມັນສາດ ແມ່ນ ເຈົ້ານອນບໍ່ຮູ້ເມື່ອເລີຍ ບໍ່ຮູ້ເມື່ອ ຂ້ອຍເມື່ອຍນະ ຂ້ອຍກິນຢາລະງັບ ແຕ່ເຮົາໄຟດັບແລ້ວພາກັນຮຸບອອກມານອນນຳກັນຢູ່ໃນນອກໄດ໋ ຂ້ອຍກິນຢາລະງັບໄດ໋ ເບິດແລ້ວຢາລະງັບຫາ ກິນເມັດໜຶ່ງກໍຍັງບໍ່ນັ້ນດອກ ສອງເມັດ ອ້າວ ແດດຊ່ຳຫາໄປອັນ ໂອ້ຍ ຂ້ອຍແຮງຢາກໃຫ້ແດດ ອ້າວ ຂ້ອຍຊິຍ່າງໄປຫັ້ນ ຊິຍ່າງ ຂ້ອຍໃຫ້ມັນແດດແດ່ ມັນສະໝັງນະ ບໍ່ ປຽກເບິດທີ່ສັງ ບໍ່ມີອັນຖ່າຍ ຂ້ອຍກໍບໍ່ເກັບໄອ້ແບບນີ້ມານຸ່ງຖ່າຍ ລາວຊິພາໄປສັກຢາ ເອົາໄປ ໄປສັກໃຫ້ມັນເຊົາເດ້ຊະ ຢາວິຕາມິນ ຢາດີຮ້ອຍດີຫຍັງ ໄດ້ວິຕາມິນເນາະ ຢູ່ ເຮົາກໍເຫັນເຈົ້າຍ່າງໄປຍ່າງມາ ວ່າກໍໄດ້ວ່າບໍ່ເປັນຫຍັງຫັ້ນນະ ວ່າຄືຫັນແທ້ລາວຍ່າງ ຍ່າງປຶດໆໆໆ ບໍ່ ເຈັບ ຂ້ອຍມາຜິດແຮງ ແຕ່ຂ້ອຍກິນອຶ່ງ ເຈົ້າກິນອຶ່ງ ໂອ້ຍ ມັນຜິດໄດ໋ອຶ່ງຫັ້ນ ຂ້ອຍກໍບໍ່ໄດ້ເອົາໃບກະດູນ ໃສ່ນາງ ຂ້ອຍເປັນແຫ້ງອັນນີ້ລະ ອ່ະ ໂດຍ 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 ເອົາໄປສັກຢາຊະຊັ້ນເດີ ໂດຍ ໂດຍ ໄປສັກຢາເນາະ ພໍ່ແມ່ພີ່ນ້ອງ ຊາວນາງກໍໄດ້ໄປເບິ່ງອັນເຂົາ ອັນ ໂອ້ໂອ ລາວໄປເຮັດເຮືອນໃຫ້ຍາຍແກ້ວ ແລ້ວກະຊິໃຫ້ອັນເຂົາເບົາໂອຍເພິ່ນອັນຂຸດຫ້ອງນ້ຳ ພໍ່ແມ່ພີ່ນ້ອງ ເພິ່ນຂຸດຫຼຸມຫ້ອງນ້ຳເນາະ ບັດແລະ ພໍຖ້າເຂົາອັນນັ້ນ ເຂົາພໍ່ວຽງ ເຂົາຫຼາຍຄົນ ພໍ່ແມ່ພີ່ນ້ອງ ມາເບິ່ງຊິເຮັດເຮືອນໃຫ້ຍາຍແກ້ວແດ່ ເຮັດກະຕູບນັ້ນແຫຼະ ພີ່ນາງກໍໄປຖາມນ້ອງກະແຕວ່າ ນອນເປັນຈັ່ງໃດເນາະ ຢູ່ດີມີແຮງບໍ່ ນອນເຮືອນໃໝ່ແບບວ່າພັນເລກພັນເບີບໍ່ ຊາວນາງກໍເວົ້າໄປ ປົກກະຕິຊາວນາງກໍບໍ່ຄ່ອຍຊື້ດອກເລກ ຫາກຖາມເບິ່ງ ຢ້ານວ່າມີແບບຝັນດີ ແບບວ່າມີຄົນມາບອກເລກວ່າເລກນັ້ນເລກນີ້ ກໍຢາກລອງເບິ່ງຢູ່ ພໍ່ແມ່ພີ່ນ້ອງ ຊາວນາງກໍໄດ້ເນາະ ສຳລັບຄລິບນີ້ກໍມາຖ່າຍໃຫ້ FC ເຫັນວ່າເປັນຈັ່ງໃດມາຈັ່ງໃດ ຊາວນາງ ນ້ອງກະແຕ ພໍ່ແມ່ພີ່ນ້ອງ ຊາວນາງກໍໄດ້ມາຖ່າຍນ້ອງກະແຕຕໍ່ຄລິບທີສອງເລີຍ ພໍ່ແມ່ພີ່ນ້ອງ ຊາວນາງກໍໄປຖາມໄປໄຖ່ນ້ອງເພິ່ນ ແລ້ວກໍຖາມເບິ່ງຍາຍແກ້ວ ຍາຍແກ້ວລາວກໍມາ ລາວເປັນລອຍແບບລາວຍ່າງບໍ່ຢາກໄດ້ ລາວວ່າ ເອົ້າ ຊາວນາງກໍເລີຍ ເອົ້າ ວ່າ ຊາວນາງກໍບໍ່ຮູ້ ເພາະວ່າຊາວນາງເຫັນລາວຍ່າງໄປຍ່າງມາຢູ່ ລາວໄປຫາໜໍ່ໄມ້ ຫາເຫັດ ຫາຫຍັງ ພໍ່ແມ່ພີ່ນ້ອງ ຊາວນາງກໍບໍ່ຮູ້ເນາະວ່າລາວເປັນລອຍເປັນອັນນັ້ນຫັ້ນນະ ເພາະວ່າຊາວນາງເຫັນລາວຍ່າງໄປຍ່າງມາ ຢ້ານວ່າລາວບໍ່ໄດ້ເປັນຫຍັງ ຢ້ານວ່າແຄ່ລາວເປັນອັນນັ້ນໃນມືລາວ ນີ້ເຂົາກໍມາເຮັດເຮືອນເຮັດຊານໃຫ້ລາວ ພໍ່ແມ່ພີ່ນ້ອງ ເຮັດກະຕູບນັ້ນແຫຼະ ຊາວນາງກໍໄປຖາມລາວມື້ນີ້ແຫຼະ ເອົ້າ ວ່າລາວເປັນລອຍບໍ່ ພໍດີບ່າວປອດພາເອົາໄປສັກຢາ ສັກຢາດີລອຍແຫຼະລາວກໍໄດ້ ເພາະຊາວນາງປະເຫັນແບບຍ່າງໄປຫາເຫັດຫາໜໍ່ໄມ້ ຊາວນາງກໍບໍ່ຄິດວ່າລາວເປັນແຫຼະ ພໍ່ແມ່ພີ່ນ້ອງ ເພາະວ່າເຫັນລາວຍ່າງ ລາວຫາວ່າຍ່າງຢູ່ ຫາກລາວຍ່າງແລ້ວລາວກໍເຊົາເມື່ອຍ ເຊົາເມື່ອຍ ເພາະວ່າມັນລອຍ ລາວວ່າໄປແບບຍາວໆເລີຍບໍ່ໄດ້ ລາວວ່າ ຊາວນາງຫາກກໍມາຮູ້ ພໍ່ແມ່ພີ່ນ້ອງ ເອົ້າ ຊັ້ນກະສຳລັບຄລິບນີ້ ຊາວນາງກະ ຊິຈົບໄວ້ສ່ຳນີ້ເດີ ພໍ່ແມ່ພີ່ນ້ອງ FC ຂອງສາວນາງເບິດທຸກຜູ້ທຸກຄົນເນາະ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ທີ່ເຂົ້າຮັບຊົມຕິດຕາມຄລິບຂອງສາວນາງ ຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຊິຈົບໄວ້ສ່ຳນີ້ ກະຖ້າໄວ້ຕິດຕາມຄລິບໜ້າ ໄປທາງໃດມາທາງໃດ ສາວນາງກະຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງ ໃຫ້ FC ຂອງສາວນາງເຫັນຄືເກົ່າຫັ້ນແຫຼະເນາະ. ເອົ້າ ຄັນວ່າໂຕໃດສາວນາງເວົ້າຜິດກະຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຊິລາໄປແລ້ວ ກະສະບາຍດີ.